ສະບາຍດີພໍ່ແມ່ພີ່ນ້ອງ ມາພົບຂ້ອຍເລື່ອງເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫວັນເນາະ. ມື້ນີ້ສາວສະຫວັນຊິມາ ໂຕນີ້ຄວັນໄຟ ມາເຮັດປາເຜົາຄືເກົ່າເນາະ ແບບກິນມື້ນັ້ນແຊບໆ ແລ້ວມື້ນີ້ເຮັດໃໝ່ເນາະ. ເຮັດປາເຜົາໂຕໃຫຍ່ ແບບເຜົາຫອມເຜົາຫຍັງ. ຕອນນີ້ຮ້ອນແຮງ ເພາະວ່າດັງເຕົາຢູ່ໃນຄົວເນາະ ມັນກໍເລີຍແບບອົດເອົາໄດ້ໜ້ອຍໜຶ່ງເນາະ. ເວົ້າຫຼາຍຢ່າຫ່າງ ດຽວໄປລ້າງປາກ່ອນເນາະ. ກ່ອນເຮົາຊິໄປຍ່າງປາ ເຮົາມາເຜົາໜໍ່ໄມ້ໄວ້ກ່ອນເນາະ ເພາະວ່າຊື້ໜໍ່ໄມ້ມາ ຊິເຮັດໜໍ່ໄມ້ຖົງນັ້ນແຫຼະ ເຮັດໄວ້ກິນຍາມແລງ ຍາມມັນບໍ່ມີ ກໍເລີຍເຜົາໜໍ່ໄມ້ໄວ້ຊຸບເນາະ. ມື້ໃດຢາກກໍຊຸບກິນເນາະ. ເຜົາໄວ້ສອງໜໍ່ ໂຕມັນສູງໆແດ່. ນີ້ອີກຖົງໜຶ່ງເນາະ. ອັນນີ້ເຮົາຊິເຮັດໜໍ່ໄມ້ຖົງ ໂຕສູງນີ້ ງາມໆ. ຊື້ມາ 40 ບາດໝົດນີ້. ສ່ວນອັນນີ້ຜັກຂອງເຮົາລ້າງຮຽບຮ້ອຍເນາະ. ຕອນລ້າງເຮົາບໍ່ໄດ້ຖ່າຍ ຮ້ອນແຮງ. ສ່ວນອັນນີ້ໝາກນົງໝາກນາວ ຕຽມພ້ອມ. ນີ້ປານິນເຮົາໂຕບັກໃຫຍ່ເລີຍ. ເຮົາຊິລ້າງກ່ອນເນາະ ດຽວຄ່ອຍໄປທາເກືອ ລ້າງມັນສະອາດ. ເຂົາເອົາອອກໃສ່ໄປເລີຍເນາະ ຂີ້ມັນເຂົາກໍເອົາອອກແລ້ວ. ລ້າງດີໆ. ເຮົາຕ້ອງລ້າງສະອາດ. ນີ້ປາເຜົາເຮົາລ້າງແລ້ວເນາະ ປາເຮົາກໍມາຈີກອັນ ເອີ້ນຫຍັງ ໃບມະກູດ ເຮັດໄປຄິດໄປເນາະ ໃບມະກູດ ເພື່ອຊິໄປຍັດໃສ່ທ້ອງປາ ແລ້ວກະຕະໄຄນະ ເຮົາລ້າງຮຽບຮ້ອຍແລ້ວ. ອັນນີ້ຊິຍັດໃສ່ປາກມັນ ແລ້ວກໍຫໍ່ໃສ່ໃບຕະໄຄ ໃບຂີ້ຫູດ ຫຼືວ່າໃບມະກູດຂອງລາວ. ເຮົາຊິຍັດເຂົ້າໄປນີ້ເນາະ. ນີ້ ເວລາເຮົາຍ່າງມັນຊິຫອມ ແລ້ວກະຍັດໃສ່ໃນນີ້ນຳ ໃສ່ແກ້ມມັນ. ຍັດໆໄປໂລດ. ຍັດແລ້ວເຮົາຈັ່ງຊິທາເກືອເນາະ ເພາະວ່າມັນຈະໄດ້ບໍ່ເຫ່ຍ. ໃສ່ໄປພ້ອມ ໃສ່ທ້ອງມັນພ້ອມ. ຍັດເຂົ້າໄປເລີຍ ຍັດໃສ່ໄປເຍີະໆ. ເຕັມທ້ອງ. ໂອ້ຍ ຮ້ອນກໍຮ້ອນ ຄວັນກໍຄວັນ. ໃຫ້ມັນຫອມກໍໃຫ້ຮູ້ໄປ ເຮົາຍັດຊະຂະໜາດນີ້ ຫອມແທ້ແນ່ນອນ. ເຮົາຍັດແລ້ວ ເຮົາກໍຊິມາທາເກືອເນາະ. ເກືອກໍໃສ່ຂ້າງລະຖົງເລີຍ ໃສ່ຫຼາຍໆ. ເວລາເຮົາໄປຍ່າງມັນກໍຊິບໍ່ໄໝ້ ເນື້ອປາເຮົາກໍຊິເນັ້ນໆ. ໃສ່ໄປເລີຍ ໃສ່ມັນທົ່ວໆເລີຍທຸກຄົນເອີຍ. ນີ້ ໃສ່ໃນຫົວມັນນຳເດີ. ໃສ່ໂຕກໍຕ້ອງໃສ່ຫົວ ໃສ່ຫົວປາ ບໍ່ແມ່ນໃສ່ຫົວຄົນ. ນີ້ໃສ່ລົງໄປ. ນີ້ອາລົມດີເລີຍ ກິນຂອງແຊບ ມັກກິນປາເຜົາ ແຕ່ວ່າມັນເວລາຍ່າງເມື່ອຍ ມັນຮ້ອນ ແຕ່ກໍມັກກິນຫັ້ນນະ. ນີ້ ອີກຂ້າງໜຶ່ງ ດຽວເຮົາກໍຊິໃສ່ ຮຽບຮ້ອຍ ຂ້າງໜຶ່ງ. ນີ້ຕັດພາບມາອີກທີ ເຮົາທາເກືອສອງຂ້າງແລ້ວແລ້ວເນາະ. ນີ້ເຮົາກໍຊິໄປຍ່າງບັດນີ້ ເພາະວ່າໜໍ່ໄມ້ເຮົາກໍສຸກແລ້ວ ເຮົາຍ່າງໜໍ່ໄມ້ສຸກແລ້ວ. ນີ້ ເຮົາເອົາຂີ້ເຖົ່າໂປະໄວ້ເນາະ ເພາະວ່າໄຟມັນແຮງ ຢ້ານປາມັນໄໝ້ກ່ອນ ກ່ອນມັນຊິສຸກ ເລີຍເອົາຂີ້ເຖົ່າໂປະໄວ້. ຊິຍົກປາລົງເລີຍບັດນີ້. ນີ້ ຍ່າງໄປເລີຍຈ້າ ເດືອດໆໄປເລີຍ. ນີ້ປາເຜົາເຮົາກໍຊິປະມານນີ້ເນາະ. ລະຫວ່າງລໍປາສຸກ ເຮົາກໍຊິໄປເຮັດນ້ຳຈິ້ມຂອງມັນເນາະ. ນ້ຳຈິ້ມປາເຜົາແຈ່ວຫວານ ບ້ານເອີ້ນເນາະ. ນີ້ຂາດບໍ່ໄດ້ຄືຮາກຜັກຊີເນາະ ໄປທຳແຈ່ວ. ຮາກຜັກຊີ ແລ້ວກໍກະທຽມ. ນີ້ປອກກະທຽມ. ກະທຽມເຮົາໄປລ້າງນ້ຳກໍໄດ້ປອກງ່າຍເດ້. ໃສ່ສີ່ງີບໃຫຍ່ເລີຍ. ມີພິກດ້ວຍ ພິກແດງ ພິກຂຽວ. ນີ້ທຳນ້ຳຈິ້ມຂອງເຮົາ ຫັ່ນໝາກນາວໄວ້ພ້ອມເນາະ ເພາະວ່າໝາກນາວນີ້ເຮົາຊິບີບໃສ່ນ້ຳຈິ້ມເຮົາ ຊິອອກປ່ຽວຫວານ. ຫັ່ນໜ່ວຍໜຶ່ງໄປກ່ອນ ເພາະວ່າໝາກນາວນ້ຳຫຼາຍ. ແຈ່ວຂອງເຮົາຕ້ອງໃສ່ໝາກເລັ່ນພ້ອມເນາະ ຫັ່ນໝາກເລັ່ນຕອນນ້ອຍໆ. ໝາກເລັ່ນເຮົາຊິໃສ່ຕອນເຮົາຂົ້ວແຈ່ວ ເຮົາຂົ້ວນ້ຳຈິ້ມ ຂົ້ວແຈ່ວແລ້ວ ມັນຊິມີລົດຊາດປ່ຽວຫວານ. ຊິມີຊີ້ນໝາກເລັ່ນພ້ອມ. ດຽວເຮົາຊິໄປຕຳກະທຽມ ໝາກພິກ ແລ້ວຮາກຜັກຊີ ແລ້ວກໍໝາກຖົ່ວດິນ. ໝາກຖົ່ວດິນເປັນຖົ່ວຕັດເນາະ ເຮົາຊື້ເປັນແບບທີ່ເອີ້ນໝາກຖົ່ວຕັດນັ້ນແຫຼະ. ນີ້ ເຮົາຊື້ຖົ່ວດິນເປັນຖົ່ວຕັດເອົາເນາະ ໃສ່ລົງໄປ. ເຮົາຊິໃສ່ໃນງາພ້ອມ ເຮົາຈະໄດ້ມີມັນຫອມ. ນີ້ເຮົາຊິໃສ່ອັນໃນງາພ້ອມເນາະ ໃສ່ບ່ວງໜຶ່ງພໍ ແລ້ວກໍຊິຕຳນ້ຳແຈ່ວ ນ້ຳຈິ້ມຂອງເຮົາ ຕຳກ່ອນ. ເອົາ ໄດ້ໝາກຖົ່ວດິນຜົງຕຳໃສ່ຝາໝໍ້ເປັ້ງ. ນີ້ເຮົາຕັ້ງກະທະແລ້ວ ເອົາອັນແຈ່ວທີ່ເຮົາໄປຕຳເນາະ ເອົາມາຂົ້ວ ແລ້ວກໍນ້ຳທີ່ເຮົາຕຽມ ແລ້ວກໍໝາກເລັ່ນເຮົາໃສ່ພ້ອມກັນເລີຍ. ນີ້ໃສ່ນ້ຳໜ້ອຍໜຶ່ງ ຖ້ວຍໜຶ່ງ ນ້ຳສາດຖ້ວຍໜຶ່ງ ມາຂ້ຽວ ຂ້ຽວນ້ຳຈິ້ມເຮົາ. ນີ້ ດຽວມາປຸງ ປຸງກໍງ່າຍໆເນາະ ນ້ຳປາ ນ້ຳຕານ ແລ້ວກໍຊູລົດນິດໜ້ອຍ. ນີ້ ອັນດັບແລກໃສ່ຊູລົດລົງໄປຊ້ອນໜຶ່ງ ຕາມດ້ວຍນ້ຳປາ. ນ້ຳປາເຮົາຊິໃສ່ຫຼາຍແດ່ເນາະ ໜຶ່ງຊ້ອນ ສອງຊ້ອນ ສອງທັບພີໃຫຍ່ໆ ແລ້ວແມ່ນຊ້ອນ ໃສ່ນ້ຳປາລົງໄປ ຕາມດ້ວຍນ້ຳຕານ. ນີ້ນ້ຳຕານ ນ້ຳຕານເຮົາຊິໃສ່ສອງແບບເນາະ ນ້ຳຕານປີ໊ບກັບນ້ຳຕານຊາຍ. ນີ້ຊ້ອນໜຶ່ງຈຸກໆໄປເລີຍ ເພາະວ່າເຮົາເຮັດແຈ່ວຫວານເນາະ ຕ້ອງຫວານນຳ ແລ້ວເຄັມຕາມ. ນີ້ຕາມດ້ວຍນ້ຳຕານປີ໊ບໜຶ່ງທັບພີ ນ້ຳຕານຊາຍໜຶ່ງທັບພີ ແລ້ວກະນ້ຳຕານປີ໊ບໜຶ່ງທັບພີ. ໃສ່ແລ້ວ ມັນເຫຼືອຫຼາຍໆໂພດ ກໍຄາວ ເອີຍ ເໝັນ. ເຮົາກໍຂ້ຽວ ຂ້ຽວໄປເລື້ອຍໆ ຈົນວ່ານ້ຳມັນຊິຂຸ້ນໆ ແລ້ວກໍພໍເນາະ. ນ້ຳຈິ້ມຂອງເຮົາຂຸ້ນແລ້ວກໍພໍ. ອັນນີ້ສູດຂ້ອຍເອງເດີ ສູດຄົນອື່ນອາດຊິບໍ່ໄດ້ມັກຂົ້ວແບບນີ້ກໍໄດ້ເນາະ ແລ້ວແຕ່. ແຕ່ຂ້ອຍມັກແບບຂົ້ວໃສ່ໝາກເລັ່ນແບບຊີ້ ຫອມໆ. ໃສ່ໄຟອ່ອນ ຂົ້ວໄປເລື້ອຍໆ ຈົນນ້ຳຈິ້ມເຮົາໜຽວຂຸ້ນ ເຮົາກໍພໍເນາະ. ນີ້ນ້ຳຈິ້ມເຮົາໄດ້ທີ່ແລ້ວເນາະ ເຮົາກໍປິດແກັສໄດ້ເລີຍ. ນີ້ນ້ຳຈິ້ມເຮົາໜຽວຂຸ້ນໆແບບຊີ້ແລ້ວກໍໄດ້ເນາະ. ເຮົາຂ້ຽວໄປເລື້ອຍໆ. ນີ້ນ້ຳຕານເຮົາລະລາຍແບບໜຽວໆຂຸ້ນໆແບບຊີ້ ແລ້ວແລ້ວເນາະ. ດຽວເຮົາຊິຕັກໃສ່ຖ້ວຍໄວ້. ໝາກນາວເຮົາໃສ່ຕອນນ້ຳຈິ້ມເຮົາເຢັນກ່ອນເນາະ. ນີ້ ຕັດຫວານດ້ວຍມະນາວ ເພາະວ່ານ້ຳຈິ້ມມັນຊິອອກຫວານໆເນາະ. ຫວານນຳ ໃຫ້ເຄັມຕາມ ແລ້ວກໍເຜັດຕາມ. ນີ້ ຕັກໃສ່ຖ້ວຍແບບ ໂອ້ ນ້ຳຈິ້ມໜ້າກິນຂະໜາດ. ນີ້ນ້ຳຈິ້ມເຮົາເຢັນແລ້ວເນາະ ເຮົາກໍບີບບັກນາວລົງບັດນີ້. ເພາະຕອນມັນຮ້ອນ ຖ້າເຮົາບີບບັກນາວມັນຊິຂົມ. ເຮົາມາບີບຕອນມັນເຢັນແລ້ວເນາະ ເພາະວ່າຊິເອົາເພີ່ມອີກລູກໜຶ່ງ ເພາະວ່າບັກນາວໜ່ວຍດຽວໜ້າຊິບໍ່ພໍ ນ້ຳຈິ້ມເຮົາຫຼາຍ. ນີ້ມາບີບໃສ່ເພີ່ມ. ນີ້ ໜ່ວຍນີ້ນ້ຳຫຼາຍກວ່າໜ່ວຍນັ້ນ. ນີ້ເຮົາກໍຄົນໃຫ້ມັນເຂົ້າກັນເນາະ ມັນຊິແບບປ່ຽວຫວານບັດນີ້ ພໍດີແຊບ. ນີ້ເຮົາກໍໂລຍໜ້າດ້ວຍຕົ້ນຫອມຜັກຊີ ແລ້ວນ້ຳຈິ້ມເຮົາເນາະ. ໜ້າກິນບໍ່ທຸກຄົນ? ແຕ່ແຊບ ແຕ່ແຊບ. ໜ້າກິນຂະໜາດ. ໂລຍດ້ວຍຜັກຊີ ໃສ່ເຍີະໆເລີຍ. ນີ້ນ້ຳຈິ້ມເຮົາກໍແລ້ວ ປາເຮົາກໍແລ້ວເນາະ ສຸກແລ້ວປາກໍໄດ້. ນີ້ໜ້າຕາເປັນຕາແຊບບໍ່? ສຸກຮຽບຮ້ອຍ. ມາເດີ ມາກິນນຳກັນແຊບໆແບບນີ້. ນີ້ສຸກເບິດແລ້ວເນາະ ຫອມຂະໜາດຕອນນີ້. ນີ້ປີ້ນຝັ່ງມາຝັ່ງນີ້ກໍສຸກເບິດແລ້ວເນາະ ຮຽບຮ້ອຍ. ແຕ່ໄປກິນແຊບໆແບບນີ້. ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ຕໍ່ຄລິບສອງເນາະ ເຮົາຊິກິນ. ນີ້.